ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແມ່ນໄດ້ຈັດພິທີປິດຊຸດຝຶກອົບຮົມໃນການສ້າງຄວາມເຂັ້ມແຂງໃຫ້ກຸ່ມຕ່ຳຫູກ. ໂຄງການສ້າງແຜນກິດຈະກຳເພື່ອສ້າງລາຍຮັບໃນຊົນນະບົດຢູ່ແຂວງພາກເໜືອ ແລະ ພາກກາງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການແມ່ນໜຶ່ງໃນການສະໜັບສະໜູນຈາກລັດຖະບານສາທາລະນະລັດສັງຄົມນິຍົມເກົາຫຼີ ໂດຍຜ່ານອົງການຮ່ວມມືສາກົນ ສ ເກົາຫຼີ ຫຼື ກອຍກາ, ຊຶ່ງກົມພັດທະນາຊົນນະບົດແມ່ນຈັດຕັ້ງຫຼັກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ ແລະ ໄດ້ຈັດຕັ້ງປະຕິບັດຢູ່ສາມແຂວງພາກເໜືອ ແລະ ພາກກາງ ຄື ແຂວງວຽງຈັນ, ບໍລິຄຳໄຊ ແລະ ແຂວງຊຽງຂວາງ, ເຈັດເມືອງ 14 ບ້ານ. ໄລຍະການຈັດຕັ້ງປະຕິບັດໂຄງການແມ່ນ 5 ປີ ຄື 2021 ຫາ 2025. ດັ່ງນັ້ນ, ການສ້າງຂີດຄວາມສາມາດດ້ານການຕ່ຳຫູກ ແມ່ນເປັນຫຼັກສູດໜຶ່ງທີ່ມຸ່ງເນັ້ນໃນການເສີມສ້າງຂີດຄວາມສາມາດເພື່ອສ້າງລາຍຮັບສູງສຸດຈາກການຕ່ຳຫູກ ແລະ ເກີດຄວາມຍືນຍົງໃນຊຸມຊົນ. ໃນລະຫວ່າງວັນທີ 11 ຫາ 16 ພຶດສະພາ 2025, ໂຄງການດັ່ງກ່າວໄດ້ຈັດຝຶກອົບຮົມໃນຫົວຂໍ້ ການຝຶກອົບຮົມສ້າງຄວາມເຂັ້ມແຂງດ້ານການຕະຫຼາດຂຶ້ນ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 22 ທ່ານ ທີ່ມາຈາກແຂວງຊຽງຂວາງ. ໃນການຝຶກອົບຮົມຄັ້ງນີ້ ໄດ້ຮຽນຮູ້ກ່ຽວກັບການອອກແບບລວດລາຍສະເພາະຂອງສິລະປະປະມູນແມ່ຫັດຖະກຳ, ເຕັກນິກການຍ້ອມສີທຳມະຊາດ, ການເຮັດກະເປົາຂອງທີ່ລະນຶກຈາກຜະລິດຕະພັນຕ່ຳຫູກ ແລະ ຮຽນຮູ້ການຕະຫຼາດ. ເມື່ອບໍ່ດົນມານີ້ ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ຈັດພິທີປິດຝຶກອົບຮົມການສ້າງຄວາມເຂັ້ມແຂງໃຫ້ກຸ່ມຕ່ຳຫູກຂຶ້ນ ໂດຍການເປັນປະທານຮ່ວມຂອງທ່ານນາງ ແວວມະນີ ເທບພະວົງ ຮອງຫົວໜ້າກົມພັດທະນາຊົນນະບົດ, ທ່ານ ສີມອນ ໄຊຍະວົງ ຮອງຫົວໜ້າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ເຊິ່ງມີນັກສຳມະນາກອນ, ວິທະຍາກອນ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານປະທານໄດ້ກ່າວວ່າ ການຝຶກອົບຮົມໃນຄັ້ງນີ້ ແມ່ນການເຜີຍແຜ່ແນວທາງ ແລະ ກອບຄວາມຄິດຂອງໂຄງການ ເພື່ອນຳໄປຈັດຕັ້ງປະຕິບັດສ້າງຕັ້ງກຸ່ມການຜະລິດເພື່ອສ້າງລາຍຮັບ ແລະ ລຶບລ້າງຄວາມທຸກຍາກເທື່ອລະກ້າວ, ແນໃສ່ເຮັດໃຫ້ແຕ່ລະຄອບຄົວມີອາຊີບທີ່ຄົງທີ່, ເພີ່ມຂີດຄວາມສາມາດໃນການຜະລິດ, ເພີ່ມລາຍຮັບໃຫ້ຄອບຄົວເທື່ອລະກ້າວ ແລະ ມີຄວາມຍືນຍົງຕາມມາດຖານດຳລັດ 348/ລບ ແລະ ຕາມທິດທາງຂອງລັດຖະບານ, ໂດຍສະເພາະແກ້ໄຂຄວາມທຸກຍາກຢູ່ 45 ຈຸດສຸມບຸລິມະສິດລະຫວ່າງສູນກາງ ແລະ ທ້ອງຖິ່ນ ຕາມຂໍ້ຕົກລົງເລກທີ 72/ນຍ. ນອກນີ້, ທ່ານປະທານຍັງໄດ້ສະແດງຄວາມຊົມເຊີຍ ແລະ ຂໍໃຫ້ນັກສຳມະນາກອນຈົ່ງນຳເອົາບົດຮຽນທີ່ໄດ້ຝຶກອົບຮົມໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍເຂົ້າໃນການພັດທະນາໃຫ້ສອດຄ່ອງກັບບ້ານທ້ອງຖິ່ນຕົນ ເພື່ອການພັດທະນາດີຂຶ້ນໄປເລື້ອຍໆ. ໃນຕອນທ້າຍພິທີກໍໄດ້ມີການມອບລາງວັນ ແລະ ໃບຢັ້ງຢືນໃຫ້ແກ່ນັກສຳມະນາກອນອີກດ້ວຍ.